ວິທີການຍົກຍ້າຍລັດຖະກອນ. ກອບເອົາລະຫັດລັດຖະກອນ ປຶບ ເຂົ້າ ຍ້າຍ ອອກ ກົດ New ວາງຂໍ້ມູນໃສ່ ກົດ Enter ໃສ່ສະຖານທີ່ທີ່ຕ້ອງການຍົກຍ້າຍໄປ ຕ້ອງການທີ່ຕ້ອງ ຂັ້ນທ້ອງຖິ່ນແຂວງໄຊຍະບູລີ ພະແນກພາຍໃນແຂວງ ເອກະສານຢັ້ງຢືນ ເອກະສານຢັ້ງຢືນຕ້ອງໄດ້ເຂົ້າ ເອກະສານຢັ້ງຢືນ ກວດສອບເບິ່ງຊ່ອງທີ່ເກັບມ້ຽນໄວ້ ຈຶ່ງດາວໂຫຼດ. ກໍເວົ້າບາບລະ. ອັນນັ້ນມັນໄດ້ງວດແລ້ວວັນນີ້ ມີນະ ເອົາໄວ້ ເອົາໄອ້ອຸ່ນ ເອົາອັນຊື້ກິນໄກ່ກັນມາ ຊື້ເພິ່ນເອົາໃສ່ຄືເກົ່າບໍ່ ເດືອນ 7 ບໍ່ ງວດນີ້ນະ. ໂອ້ຍ ກໍບາດດຽວໜຶ່ງ ເອື້ອຍບໍ່ຮູ້ເດ້ ສາຍນາມັນບໍ່ມີລົດ ໄອ້ໂດເອົາລົດໄປ ກ່ຽວອີ່ຫຍັງກັບເລີຍການໄປເຮັດວຽກນີ້ ບໍ່ ບໍ່ໄດ້ຜ່ານງົບປະມານເທື່ອຕິ ບໍ່ແຫຼະ ເອົາອີ່ມາເຊັນມາ ເຊັນໄປຕັ້ງຕົວນັບເງິນ ໄປເຮັດວຽກຕົວເອງເຂົາ ເຮັດວຽກແລ້ວກ່ອນຊິ ຂ້ອຍກໍມາລົມເຂົາເຈົ້າມື້ເຊົ້າແລ້ວ ແລ້ວເຂົາວ່າ ເອົາໄປໂລດ ເອົາໄປໂລດ ໃຫ້ໄປໂລດກໍໄດ້ ເດືອນ ເລື່ອນແມ່ ເຂົາສະເໜີນັ້ນຈະແຈ້ງ ເຂົາຕົກລົງຍົກຍ້າຍ ສະເໜີມາແລ້ວໄປເຊັນດ່ວນເນາະ ລາວເຮັດເລື່ອງເລີຍບັດນີ້ ຜູ້ດຽວເລີຍ ດັດແກ້ຕາມເລື່ອງປົກກະຕິ ໃຊ້ບັນຊີທຽບຊັ້ນຂັ້ນເງິນເດືອນ ດັດແກ້ເລື່ອງປົກກະຕິ ເອົາໃສ່ເລື່ອງປົກກະຕິຫັ້ນນະ ມື້ອື່ນຂ້ອຍໄປຮອດແລ້ວຂ້ອຍກັບມາຕື່ມ ເອົາໃສ່ເລື່ອງປົກກະຕິໂລດແມ່ນເນາະ ໃສ່ນີ້ປົກກະຕິເລີຍ ເອົາໃສ່ໄປປີ 2020 ເພາະວ່າເລື່ອນກ່ອນ 6 ເດືອນເດ້ ຜູ້ໃດບຳນານ ອັນນີ້ຄືລາວຜູ້ດຽວແລ້ວຊັ້ນເນາະ. ບັນຊີດັດແກ້ເລື່ອງປົກກະຕິ ເອົາບັນຊີດັດແກ້.